ວາງ ວາງ ເອົາ. ສະບາຍດີ ສະບາຍດີ ສະບາຍດີ. ໂດຍ ສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກ ຄືເກົ່າຄືເດີມເນາະພີ່ນ້ອງ. ກະປັດຈຸບັນຄູດອຍກັບທີມງານຢູ່ທີ່ບ້ານມົກຈົງເນາະ ໂຕນີ້ມົກຈົງ ຢູ່ທີ່ບ້ານມົກຈົງ ເມືອງນາແລ ແຂວງຫຼວງນ້ຳທາ ພີ່ນ້ອງເອີຍເນາະ. ດຽວນີ້ກະກຳລັງຈະອອກເດີນທາງ ກະຄືໄປທີ່ບ້ານໜອງ ໜອງປາແຊດ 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 ພີ່ນ້ອງ ກະບໍ່ເຄີຍໄປຈັກເທື່ອເນາະ. ແລ້ວກະ ໜອງປາແຊດນີ້ເປັນໜອງປາໜຶ່ງເນາະ. ແມ່ນ ໂດຍ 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 ເນາະພີ່ນ້ອງ. ກະຄືໃນຄລິບນີ້ກະຄືຈະມາແຈ້ງກັບທີມງານຕື່ມເນາະ ກະຄືມື້ວານ ມື້ຊືນເນາະ ກະຄືມີຜູ້ໃຫຍ່ໃຈບຸນເພິ່ນ ພີ່ນ້ອງເອີຍເນາະ ກະໄດ້ຊັບພອດທີມງານຂອງພວກເຮົາເນາະ ກະຄືແມ່ມະລິ ສຸວັນພານິດ ຢູ່ທາງມິນບູລີ ຢູ່ປະເທດໄທ ພີ່ນ້ອງເອີຍເນາະ. ເພິ່ນກະຝາກເງິນມາໃຫ້ຄູດອຍກັບທີມງານ ກະຄືຄົນໜຶ່ງ 3000 ບາດ ເພື່ອທີ່ວ່າຈະເປັນ ກະຄືຄ່າເດີນທາງ ແລ້ວກະໃຫ້ທີມງານພວກເຮົາກະຄືຊື້ເຂົ້າໜອກເຂົ້າໜົມ ຊື້ແມ່ນຫຍັງກະໄດ້ທີ່ວ່າຕິດລົດຫັ້ນນະ ເພື່ອເວລາເຮົາໄປກາງທາງ ແລ້ວກະຢູ່ລະຫວ່າງທາງ ບ່ອນໃດບ່ອນໜຶ່ງ ຖ້າຫາກວ່າໄປພົບເຈີ ກະຄືເປັນຄົນທີ່ວ່າຕ້ອງການຄວາມຊ່ວຍເຫຼືອ ຢ່າງເຊັ່ນກະຄື ເຫັນເດັກນ້ອຍຍ່າງມາຕາມທາງ ແລ້ວກະບໍ່ມີເກີບບໍ່ຫັ້ນນະ ໂດຍ ແລ້ວກະເຮົາຈະໄດ້ເອົາສ່ວນໂຕນີ້ກະຄືໃຫ້ເພິ່ນຫັ້ນນະເນາະ ຕາມທີ່ວ່າເພິ່ນແນະນຳ ແລ້ວກະໄປບ້ານນອກຄອກນາກະເອົາເຂົ້າໜອກເຂົ້າໜົມຕິດລົດໄປຫັ້ນນະເນາະ ຕາມທີ່ວ່າເພິ່ນແນະນຳ ພີ່ນ້ອງເນາະ ກະຄືຄົນໜຶ່ງ 3000 ບາດເນາະ. ແລ້ວກະດຽວນີ້ເຮົາກະກຳລັງຈະໄປທີ່ບ້ານປາ ປາໜອງແຊດ ປາໜອງແຊດ ພີ່ນ້ອງເນາະ ແຕ່ວ່າ ໜອງປາແຊດ ໜອງປາແຊດ ກະບໍ່ຮູ້ວ່າເສັ້ນທາງມັນຈະເປັນແນວໃດ ພີ່ນ້ອງເນາະ. ນີ້ ເສັ້ນທາງທີ່ວ່າ ຂຶ້ນຕົ້ນໄມ້ປ່າໄປເລີຍເນາະ ເຮົາຈະໄປ ພີ່ນ້ອງເນາະ. ນີ້ ຢູ່ນີ້ມີຂົວນ້ອຍໆ ພີ່ນ້ອງເນາະ. ນີ້ ທາງນັ້ນກະບໍ່ຮູ້ວ່າບ້ານໂຕນີ້ມັນຈະມີໄຟຟ້າ ຫຼືວ່າບໍ່ມີ ພີ່ນ້ອງເນາະ ແຕ່ວ່າຕາມທີ່ວ່າເຮົາເບິ່ງດຽວນີ້ກະຄືບໍ່ເຫັນເສົາໄຟເນາະ. ໂອ້ ຂຶ້ນຫຼາຍເດ້ນີ້ ນີ້ກະ ຫຼາຍສິບລ້ານເຕີບເລີຍເນາະ. ບໍ່ມີຫຍັງເນາະ ພີ່ນ້ອງເນາະ. ໃນຄລິບນີ້ກະຄືຈະພາພໍ່ແມ່ພີ່ນ້ອງກະຄືໄປອັບເດດການເດີນທາງຂອງພວກເຮົານັ້ນແຫຼະ ວ່າເຮົາຈະໄປພົບພໍ້ໄປເຈີອັນໃດແດ່ໃນມື້ນີ້ເນາະ ແລ້ວກະເປັນແນວໃດ ແລ້ວກະຄ່ອຍໄປຕິດຕາມຮັບຊົມກັນໄປຍາວໆ ພີ່ນ້ອງເອີຍ ວ່າມື້ນີ້ທີມງານຂອງພວກເຮົາຈະໄປເຈີອຸປະສັກ ຈະໄປເປັນແນວໃດເນາະ. ດຽວເຮົາຄ່ອຍໄປຕິດຕາມ ແລ້ວກະຮັບຊົມໄປນຳກັນ. ເອົາ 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 ເບົາລີ ໃຫ້ຄູດອຍໄປກ່ອນບໍ? ໃຫ້ຄູດອຍຈັບໄປກ່ອນ ຂ້ອຍຈັບກ້ອງໃຫ້ເຈົ້າ. ໝັ້ນກົນໄປເລີຍ. ໄປພີ່ນ້ອງ. ເລັ່ງ ເລັ່ງ ເລັ່ງ. ໂອ້ ເຢັນ ເຢັນ. ມາຄືອຽງເນາະ. ເອີ ຢາກອຽງໄປທາງຂວາເນາະ. ແມ່ນ. ສາຍອັນໂຕທາງຂວາກໍໜ້າຈະຍາວໜ້ອຍໜຶ່ງເນາະ. ແມ່ນ. ໜ້າຈະຍາວກວ່າທາງຊ້າຍ. ໂອເຄ. ໂອ້ ເສັ້ນທາງເປັນຈັ່ງຊີ້ພີ່ນ້ອງເອີຍ. ເສັ້ນທາງກະຈະປະມານນີ້ເນາະພີ່ນ້ອງ. ເປັນທາງນ້ອຍໆ ພີ່ນ້ອງເອີຍເນາະ. ນີ້ ຟາກນີ້ກະຈະເປັນຕາຝັ່ງ ເປັນເຫວເນາະ ເປັນແຄມນ້ຳ ພີ່ນ້ອງເອີຍ. ໂອ້ໂຫ ເນາະ ນີ້ ໃຫ້ພໍ່ແມ່ພີ່ນ້ອງເບິ່ງທາງເບື້ອງນີ້ ພີ່ນ້ອງເນາະ. ກະເພິ່ນກະເຮັດກັ້ນໄວ້ ເພື່ອທີ່ວ່າບໍ່ໃຫ້ຂີ່ລົດກາຍ ເພາະວ່າທາງມັນນ້ອຍ ພີ່ນ້ອງເອີຍເນາະ. ຫາກວ່າຂີ່ລົດກາຍກໍຄືອັນຕະລາຍຕໍ່ຊີວິດ ພີ່ນ້ອງເອີຍເນາະ. ໂທ້ ສຸດຍອດອີ່ຫຼີ ຄວາມທີ່ວ່າມັນມາລຸກຕຸກຕັກ ພີ່ນ້ອງເອີຍ. ນີ້ ອູ້ ລົດ ຮ່ງຂີ່ລົດເຂົ້າໄປໃນສ່ຳໃດກະຄືທາງກະແຮ່ງນ້ອຍໄປສ່ຳນັ້ນພີ່ນ້ອງເອີຍເນາະ. ນີ້ເປັນທາງນ້ອຍໆ ພີ່ນ້ອງເນາະ. ຖ້າເປັນລົດໃຫຍ່ສອງຄັນນີ້ກະຄືໜ້າຈະຫຼີກກັນບໍ່ໄດ້ພີ່ນ້ອງ ຄວາມທີ່ວ່າທາງມັນນ້ອຍ. ວ່າຈາກນີ້ໄປຫາໝູ່ບ້ານຍັງໄກບໍ່? ຈຸນ້ອງເປັນຄົນບ້ານໃດເດ້? ຮະ? ອໍ ບ້ານໄປທາງນັ້ນຫັ້ນຫວາ? ອໍ ໂດຍ ໄປຫຍັງເດ້? ຮະ? ເກັບຜັກ. ໂທ້ ເກັບຜັກແລ້ວມາຫຼິ້ນມືຖືຢູ່ນີ້ເນາະ. ໂດຍ ຂອບໃຈເດີ. ນີ້ພີ່ນ້ອງເນາະ ທາງທີ່ວ່າເຮົາຈະໄປ ກະຂຶ້ນພູລົງຫ້ວຍພີ່ນ້ອງເອີຍ. ປາໂທ້ ທາງພີ່ນ້ອງເອີຍເນາະ ຄວາມຕຶບນີ້ ມີແຕ່ກ້ຽງຢູ່ເບື້ອງກາງໜ້ອຍດຽວພີ່ນ້ອງເອີຍເນາະ ແລ້ວກະທັງສອງຟາກທາງເນາະ ນີ້ຄວາມຕຶບພີ່ນ້ອງເອີຍ. ຢູ່ແຖວນີ້ກະຈະເປັນປະຊາຊົນເພິ່ນຖາງໄຮ່ພີ່ນ້ອງເນາະນີ້. ໂທ້ ນີ້ເພິ່ນຖາງໄຮ່ ແລ້ວກະມັນມາຕຶບທາງພີ່ນ້ອງເນາະ ເພິ່ນກະເອົາອອກ. ນີ້ທາງເທິງນີ້ຈະເປັນໄຮ່ຂອງປະຊາຊົນເພິ່ນ. ໂທ້ ເສັ້ນທາງບໍ່ໃຫ້ວ່າເລີຍພີ່ນ້ອງເອີຍເນາະນີ້. ບ່ອນນີ້ເປັນແມ່ນ້ຳພີ່ນ້ອງເອີຍເນາະ. ໂອ້ ບໍ່ຮູ້ວ່າຈະໄປໄດ້ບໍ່ເນາະ. ເພິ່ນເຮັດຂົວ ເປັນເສົາໄຟພີ່ນ້ອງເນາະນີ້. ໂທ້ ນີ້ ໂອ້ ເປັນຕາຢ້ານແທ້ວ່າ. ອຸ້ຍ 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 ທາງຄອນກຣີດຂອງຈິງ. ໂອ້ ລະວັງ ລະວັງ ໂອ້ ຍິ່ງເຂົ້າໄປເສັ້ນທາງກໍເລີ່ມຈະຫາຍແລ້ວພີ່ນ້ອງເອີຍເນາະ. ນີ້ກໍຄືເຂົ້າໃນພູເຂົ້າໃນປ່າແລ້ວບັດນີ້ນະ. ໂທ້ ມືດຄຶ້ມເລີຍພີ່ນ້ອງເນາະ. ນີ້ ຮົ່ມເລີຍພີ່ນ້ອງ. ທາງໂຄ້ງພີ່ນ້ອງເອີຍ. ໂທ້ ໄດ້ຍິນສຽງນົກ. ເບິ່ງທາງສ່ວນຫຼາຍກະຈະເປັນມໍເຕີໄຊພີ່ນ້ອງເອີຍເນາະ, ລົດໃຫຍ່ຄືຊິບໍ່ມີເນາະ. ນີ້ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງແຕ່ທາງນັ້ນແຫຼະ, ຢູ່ເຄິ່ງກາງມັນຈະແປນພີ່ນ້ອງເນາະ. ນີ້ເປັນທາງນ້ອຍໆ ຄືທາງງົວທາງຄວາຍໄປນັ້ນແຫຼະ. ກະໂອເຄເນາະພີ່ນ້ອງ, ດຽວນີ້ຄູດອຍກັບທີມງານກະມາຮອດໃກ້ໆຊິຮອດໝູ່ບ້ານເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ. ນີ້ກະບ້ານກະບໍ່ຮູ້ວ່າມັນມີຊື່ປ້າຍໝູ່ບ້ານຫຼືບໍ່ນະພີ່ນ້ອງ, ເພາະວ່າດຽວນີ້ກະເຮົາຢູ່ທາງນອກນີ້ ຍັງບໍ່ໄດ້ເຂົ້າໄປໃນໝູ່ບ້ານເທື່ອ. ກະເປັນໝູ່ບ້ານຊື່ວ່າບ້ານຫຍັງລະ ຄູຄິວ? ບ້ານໜອງປາແຊດບໍ? ໜອງປາແຊດພີ່ນ້ອງເນາະ. ໜອງປາດຽວ. ກະຄືບ້ານໂຕນີ້ເນາະ, ຕອນຫົວທີກະຄືເຮົາບໍ່ເຫັນເສົາໄຟພີ່ນ້ອງເນາະ, ເພາະວ່າເສົາໄຟເພິ່ນເຮັດລັດມາທາງໜຶ່ງພີ່ນ້ອງເນາະ. ນີ້ກະຈະມີໄຟຟ້າຢູ່ເນາະ. ນີ້ ດຽວນີ້ຄູດອຍກັບທີມງານກະມາຮອດຢູ່ທາງໜ້າໝູ່ບ້ານເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ນີ້ເປັນຈັ່ງໃດການເດີນທາງເຮົາ? ໂອ້ ເສັ້ນທາງມື້ນີ້ສຸດໂຫດເລີຍ. ເປັນທາງນ້ອຍໆເນາະ. ແມ່ນ ເປັນທາງນ້ອຍໆ ແລ້ວກໍແບບເຮົາມາມັນໂຮມບາງບ່ອນກໍມື່ນເດ້ເນາະ. ແມ່ນແຫຼະ. ແລ້ວກໍຢ້ານແບບວ່າເວລາລົດມາທາງໜ້ານະ. ໂດຍ. ທາງມັນມີແຕ່ເສັ້ນດຽວເລີຍແລ່ນນັ້ນນະ. ໂດຍ ຄືອັນຢູ່ເຄິ່ງກາງມັນກໍຄືເປັນທາງແບບງົວຄວາຍໄປຫັ້ນເນາະ. ແມ່ນ. ແປນແຕ່ຢູ່ເຄິ່ງກາງນ້ອຍດຽວພີ່ນ້ອງເນາະ. ຈະໄດ້ຄູຄິວ. ກໍນີ້ແຫຼະ ຄືວ່າຫັ້ນແຫຼະ ທາງນ້ອຍເນາະ ເຮັດຈັ່ງໃດ? ຄູຄິວບໍ່ກ້າສອນບ່າວລີ ຢ້ານ. ລຸ້ນເນາະ ດຽວນີ້ຂີ່ລົດ ຢ້ານມັນໄປແລ້ວມັນຕີກັບນີ້ນະ ມັນມີຮອຍຕີນຄວາຍຫຼາຍໂພດເນາະ ມັນມື່ນເນາະ. ແມ່ນ. ໂດຍ ເນາະ ກະທາງໃດ ທາງນີ້ເນາະ ນີ້ ແລ້ວ ແລ້ວກໍຈັບກ້ອງເນາະ ກະຢ້ານມັນມືດພີ່ນ້ອງເນາະ ໜ້າຈະເປັນທາງນີ້ນີ້ແຫຼະເນາະ. ບໍ່ມືດເທື່ອ ຫາກະ 11 ໂມງແລ້ວ ຢ້ານມັນມືດ. ໂອເຄຕິ. ສຸດຍອດ. ໂດຍ ກະໃນຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ກະຄືຢາກເຮັດຄລິບມາຂອບອົກຂອບໃຈ ກະຄືຜູ້ໃຫຍ່ເພິ່ນພີ່ນ້ອງເນາະ ກະທີ່ວ່າຊັບພອດທີມງານ ກະຄືແມ່ມາລິ ສຸວັນພານິດ ຢູ່ທາງມິນບູລີເນາະ ກະເພິ່ນກະຊັບພອດທີມງານເຮົາມາຄົນໜຶ່ງ 3,000 ບາດ ກະສ່ວນເງິນກະຄືຄູດອຍກະໄດ້ໂອນໃຫ້ສອງຄົນເພິ່ນແລ້ວແຫຼະພີ່ນ້ອງເນາະ ກະໂອນເປັນເງິນບາດເລີຍນະ ເພາະວ່າສອງຄົນເພິ່ນມີບັນຊີເງິນບາດພີ່ນ້ອງເນາະ ແຕ່ວ່າຂອງຄູດອຍນີ້ກະຍັງໃຊ້ຮ່ວມນຳຄົນອື່ນຢູ່ ແຕ່ວ່າຄູດອຍກະໂອນໃຫ້ເປັນເງິນບາດເປັນທີ່ຮຽບຮ້ອຍເນາະ ຈຳນວນໜຶ່ງຄົນຕໍ່ 3,000 ບາດເນາະ. ກະໃນຄລິບນີ້ກະບໍ່ມີຫຍັງຫຼາຍເນາະ ກະມີແຕ່ຄຳຂໍຂອບອົກຂອບໃຈເນາະ ກະຄືຜູ້ໃຫຍ່ໃຈບຸນເນາະ ທີ່ວ່າຍາມໃດເວລາໃດກະເປັນຫ່ວງເປັນໃຍທາງທີມງານນີ້ແຫຼະເນາະ ກະຂໍໃຫ້ເພິ່ນຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ລ່ຳລວຍທາງສຸຂະພາບ ແລ້ວກະລ່ຳລວຍທາງເງິນຄຳເນາະ ສາທຸ. ສາທຸ. ບັດນີ້ຄູຄິວກັບບ່າວລີມີຫຍັງຈະບອກກັບຜູ້ໃຫຍ່ເພິ່ນບໍ່? ເງິນບໍ່ທັນໄດ້ເທື່ອ ເນາະ ກະຕ້ອງຂໍຂອບອົກຂອບໃຈເນາະ ທາງ ໂດຍ ໂດຍ ແມ່ມະລິ ສຸວັນພານິດເນາະ ຢູ່ທາງມິນບູລີ ບໍ່ວ່າເວລາໃດຍາມໃດເພິ່ນກະເປັນຫ່ວງເປັນໃຍເນາະ ນຳການເດີນທາງຂອງພວກເຮົາເນາະ ເພິ່ນກະເລີຍສະໜັບສະໜູນມາທາງຊ່ອງຂອງຄູດອຍເນາະ ແລ້ວກໍໃຫ້ຄູດອຍເປັນຜູ້ແບ່ງໃຫ້ກັບທີມງານເນາະ ກະເງິນສ່ວນນີ້ຫັ້ນເພິ່ນເອົາໄວ້ໃຫ້ໃນການເດີນທາງກັບຊ່ວຍເຫຼືອເບື້ອງຕົ້ນເນາະ. ໂດຍ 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 ໂດຍເນາະ ກະທີມງານເຮົາກໍຈະເອົາມາ ແລ້ວກະນຳໃຊ້ໃນການເດີນທາງ ແລ້ວກໍຊ່ວຍເຫຼືອກໍລະນີທີ່ເຮົາພົບພໍ້ຜູ້ຄົນທີ່ທຸກຍາກຫັ້ນນະ ໃຫ້ມັນເກີດດອກອອກຜົນຫຼາຍທີ່ສຸດເນາະ. ກະຂໍຂອບອົກຂອບໃຈເພິ່ນ ຂໍໃຫ້ເພິ່ນຈົ່ງຢູ່ດີມີແຮງເນາະ ລວມທັງຄອບຄົວເພິ່ນກະໃຫ້ມີໂຊກມີໄຊ ໂຊກດີເໝິດທຸກຄົນເນາະ ແລ້ວກະປະສົບຜົນສຳເລັດໃນໜ້າທີ່ການງານທຸກປະການເນາະ. ສາ ທຸ ສາທຸ. ຄູຄິວ ບໍ່ຊ່າງວ່າຫາເງິນບໍ່ໄດ້ຕົວນີ້ ຄູຄິວ ໂດຍ ຄູຄິວບໍ່ຊ່າງວ່າຍັງບໍ່ໄດ້ເງິນ. ໂດຍ ກະຂອບອົກຂອບໃຈເດີເນາະ ທາງແມ່ຢູ່ທາງມິນບູລີເນາະ ປະເທດໄທ ຄືຫຍອກກັນຊື່ໆ ຕະກີ້ນະ ຄືເງິນແທ້ຄູດອຍແບ່ງໃຫ້ຕັ້ງແຕ່ກ່ອນໜ້ານີ້ສອງສາມມື້ແລ້ວເນາະ. ໂດຍ ເພາະວ່າເຮົາເດີນທາງມາກະມີຄ່າຢູ່ຄ່າກິນນູ້ນນີ້ນັ້ນ ໄປຊ່ວຍເຫຼືອພີ່ນ້ອງແດ່ຕາມທາງຫັ້ນນະ ບາງເທື່ອກະຍັງບໍ່ທັນເຮັດຄລິບເນາະ ຄູດອຍເພິ່ນແບ່ງໃຫ້ແລ້ວ ເພາະວ່າຕອນນັ້ນເງິນເຮົາບໍ່ມີ. ໂດຍ ເພິ່ນໄດ້ແບ່ງໃຫ້ລຽບຮ້ອຍແລ້ວເນາະ ໄດ້ເທົ່າໆກັນ ກະຂອບອົກຂອບໃຈເດີເນາະ ທາງແມ່ ຂໍໃຫ້ແມ່ ແລະ ຄອບຄົວຈົ່ງຢູ່ດີມີສຸກ ຢູ່ດີມີແຮງເດີເນາະ ທ່ານຊ່ວຍເຫຼືອ ທ່ານເມດຕາພວກເຮົາສ່ຳໃດ ກະຂໍໃຫ້ກັບຄືນໄປເປັນຄວາມສຸກ ຄວາມສະບາຍໃຈກັບແມ່ເດີ ສາທຸ ສາທຸ. ກະຈະປະມານນີ້ເນາະ ສຳລັບຄລິບນີ້ ແລ້ວກະທີມງານເຮົາຕ້ອງຂໍຕົວລາໄປກ່ອນ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປເນາະ. ສຳລັບຄລິບນີ້ຕ້ອງຂໍຕົວລາໄປກ່ອນເນາະ. ໂດຍ ສະບາຍດີ ສະບາຍດີ ສະບາຍດີ.